ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຂໍເລົ່າເລື່ອງໜຶ່ງທີ່ສະເທືອນໃຈຫຼາຍຄົນ ແລະ ທີ່ມີການຮືຮາໃນໂລກໂຊຊຽວຢ່າງຫຼວງຫຼາຍ. ມີຫຼາຍເພຈຫຼາຍຊ່ອງຕ່າງໆຢູ່ໃນໂລກໂຊຊຽວພາກັນໄປຂຽນເປັນເລື່ອງລາວເລົ່າຂອງເດັກນ້ອຍຄົນນີ້, ເຊິ່ງມັນບົ່ງບອກຈິດໃຈຂອງຄົນ, ໂດຍສະເພາະແມ່ນຜູ້ເປັນແມ່ພິມຂອງຊາດ ແລະ ເປັນຄູນັ້ນເອງ. ຫຼາຍໆຄົນທີ່ໄດ້ຟັງເລື່ອງລາວຂອງລາວ, ທີ່ໄດ້ຮູ້ເລື່ອງລາວຂອງລາວ, ທຸກຄົນກໍກັ້ນນ້ຳຕາໄວ້ບໍ່ຢູ່, ເພາະມັນຫຼັ່ງອອກມາແບບບໍ່ຮູ້ໂຕ. ເພາະມັນເປັນເລື່ອງໜຶ່ງທີ່ແມ່ພິມຂອງຊາດບໍ່ຄວນເຮັດກັບລາວ. ວັນທີ 1 ເດືອນກັນຍາຂອງທຸກໆປີ ແມ່ນມື້ໜຶ່ງທີ່ເດັກນ້ອຍ ແລະ ນັກຮຽນທຸກຄົນລໍຄອຍ ເພື່ອທີ່ຈະຮ່ຳຮຽນ, ເພື່ອທີ່ຈະພົບປະໝູ່ຄູ່ຫຼາຍໆຄົນ. ຄືນ້ອງຄົນນີ້ກໍເຊັ່ນກັນ, ເຂົາກໍມີຄວາມຕັ້ງໃຈທີ່ຢາກຈະເຂົ້າໂຮງຮຽນ ແລະ ຢາກພົບປະໝູ່ຄູ່. ແຕ່ມັນມີຄວາມກີດກັ້ນທີ່ບໍ່ເປັນຕາສະແຕກຂອງຄູຜູ້ໜຶ່ງໃນໂຮງຮຽນແຫ່ງໜຶ່ງ ທີ່ຢູ່ໃນນະຄອນຫຼວງວຽງຈັນ. ຄືມື້ນັ້ນເປັນມື້ເປີດສົກຮຽນໃໝ່ ວັນທີ 1 ເດືອນກັນຍາ, ທຸກໆຄົນຕ້ອງໄປເສຍຄ່າເທີມເພື່ອຈະຮຽນ. ພໍ່ແມ່ທຸກຄົນຈະຫາເງິນ ແລະ ນຳເງິນໄປຈ່າຍໃຫ້ໂຮງຮຽນ ເພື່ອຈະໃຫ້ລູກຂອງຕົນຮຽນໃນໂຮງຮຽນທີ່ດີໆ. ພໍຮອດມື້ເຊົ້າຂອງວັນທີ 1 ເດືອນກັນຍາ, ເດັກນ້ອຍຄົນນີ້ລາວກໍໄດ້ກຽມເຄື່ອງ, ກຽມປຶ້ມ, ກຽມບິກ, ກຽມສໍ ແລະ ປັ່ນເຂົ້າເຊົ້າເພື່ອຈະໄປໂຮງຮຽນກັບພໍ່, ຊ້ອນທ້າຍລົດຈັກຄັນເກົ່າໆຄັນໜຶ່ງເພື່ອຈະໄປໂຮງຮຽນນຳ. ລາວມີຄວາມຕັ້ງໃຈທີ່ຈະຮຽນ ແລະ ມີຄວາມຕັ້ງໃຈຢາກຈະໄປພົບປະໝູ່ຄູ່, ແຕ່ຜົນໄດ້ຮັບຄື ຄູບໍ່ໃຫ້ຮຽນ. ຍ້ອນຫຍັງ? ເຫດຜົນກໍຄື ຍ້ອນວ່າເດັກນ້ອຍຄົນນີ້ຍັງບໍ່ໄດ້ຈ່າຍຄ່າເທີມແຄ່ນັ້ນເອງ. ເພາະວ່າພໍ່ຂອງເດັກນ້ອຍຄົນນີ້ເປັນຄົນທີ່ມີຖານະບໍ່ຄ່ອຍຮັ່ງມີປານໃດ, ກໍເລີຍຜ່ອນຜັນໂຮງຮຽນນັ້ນໄປກ່ອນ. ແຕ່ຄູບໍ່ອະນຸຍາດໃຫ້ເດັກນ້ອຍຄົນນີ້ເຂົ້າຮຽນເດັດຂາດ. ເຈົ້າຕ້ອງຈ່າຍຄ່າໂຮງຮຽນກ່ອນ ເຈົ້າຈຶ່ງຈະໄດ້ເຂົ້າ, ປະມານນີ້. ສະນັ້ນມັນບົ່ງບອກໄດ້ແລ້ວວ່າ ໂຮງຮຽນສົ້ນຕີນ.